ຝົນມາແລ້ວຊິເອົາເລື່ອຍມາແປງໄອ້ໝາກກະທັນກັນ. ມັນຕ້ອງຕອນ ຄັນບໍ່ຕອນມັນກໍຊິເປັນຮາກຈັ່ງຊີ້ແຫຼະພີ່ນ້ອງ ຕ້ອງຕອນສູ່ປີ. ນີ້ ສາຍກຳແພງ ສາຍເກົາຫຼີເຮົາກໍກຳລັງເລີ່ມຂຽວ ກໍມີສັດຕູພືດຂຶ້ນມາກວນນະຄະ. ນີ້ພີ່ນ້ອງ ຫຼັງຈາກທີ່ເຮົາໂຮຍຜົງນະ ໄດ້ຜົນດີອີ່ຫຼີ ໄດ້ຜົງນະ ນາງຄິດບໍ່ຜິດເລີຍທີ່ນາງຊື້ມາ ເຫັນບໍ່? ຍອດໝາກພ້າວມັນຊິໃຫຍ່ແບບ ເຫັນບໍ່? ມັນຊິບໍ່ມີຍອດ ມັນຊິບໍ່ມີຍອດຕາຍ ເຫັນບໍ່ນີ້? ຄັກເດ້ ບໍ່ມີຍອດຕາຍ. ດຽວຕ້ອງມາຕັດຫຍ້າ ຈະໄດ້ດູການປ່ຽນແປງຢ່າງຊັດເຈນ. ຝັ່ງນີ້ບໍ່ຄ່ອຍງາມປານໃດວະ ຝັ່ງພຸ້ນ. ວ່າຂຶ້ນມາກວນເລີຍ ຊິໄດ້ເອົາເຄື່ອງຕັດຫຍ້າມາຕັດເດ້ພີ່ນ້ອງເອີຍ. ຊັ້ນກໍຊິຈ້າງເຂົາມາຕັດໃຫ້ກ່ອນ. ນີ້ມາດູການປ່ຽນແປງ ຕົ້ນລິ້ນຈີ່ນີ້ນານໃຫຍ່ ດູການປ່ຽນແປງຫຼັງຈາກຝົນຕົກພີ່ນ້ອງ. ກຳແພງຕົ້ນໄມ້ເຮົາກໍກຳລັງເລີ່ມໃຫຍ່ງາມແລ້ວ. ອັນນີ້ຄືຕົ້ນລິ້ນຈີ່ນະຄະ. ຊິແມ່ນຕາຍແດດ ແດດແຮງ. ນີ້ ພາຊົມ ຕົ້ນອັນນີ້ບໍ່ລອດແລ້ວ ຕາຍແລ້ວ ເອົາຕົ້ນໃໝ່ມາລົງ ເນົ່າຕາຍແລ້ວ. ຕົ້ນໄມ້ບາງອັນມັນກໍໃຫຍ່ມາ ກໍຢ່າຄິດວ່າຊິລອດເດີ ຂະໜາດຫົດນ້ຳຫຼາຍ ຢືນຕົ້ນຕາຍ. ອັນນີ້ນະ ຊິລອດໄດ້ຢູ່ບໍ່ລະຄະ? ການປ່ຽນແປງ ຕົ້ນນີ້ນະລອດແນ່ນອນ ອອກດອກອີກແລ້ວ ອອກດອກດຸໆ ອອກໝາກຕະຫຼອດພີ່ນ້ອງ. ຕ້ອງເດັດໝາກມັນຖິ້ມ ໃຫ້ມັນຍອດ ໃຫ້ມັນຂຶ້ນ ຊັ້ນແລ້ວກໍບໍ່ໃຫຍ່ຈັກເທື່ອ ຄາແຕ່ລ້ຽງໝາກ ອອກດອກອອກໝາກດີໆ. ການປ່ຽນແປງ ເປັນກຳແພງໃນຕົ້ນໄມ້ເຂົານະ ໂອ້ ເປັນກຳແພງແບບ ເປັນກຳແພງງາມແລ້ວພີ່ນ້ອງ. ຝັ່ງນີ້ກໍເປັນກຳແພງຂຽວ ຂຽວງາມ ຈະໄດ້ເປັນພຸ່ມງາມເລີຍເດນີ້ນະ ແຕກຍອດຈະເປັນພຸ່ມໃຫຍ່ເລີຍ. ສວນຫຍ້າຂ້ອຍກໍກຳລັງງາມນີ້ຈ້າ ຈະໄດ້ຖອນໃຫ້ເພິ່ນອີກລອບໜຶ່ງເດນີ້. ສ່ວນນີ້ກໍຈະໄດ້ຕັດ ຕັດ ຝັ່ງນີ້ນະງາມຊ້າ ຄັນຝັ່ງນີ້ໃຫຍ່ທັນຝັ່ງຂ້າງໜ້າກໍຄືຊິງາມຢູ່ເນາະ ເຫັນບໍ່? ເປັນກຳແພງສາຍເກົາຫຼີ ມັນກຳລັງເລີ່ມເປັນກຳແພງ ອັນນີ້ມັນກຳລັງເລີ່ມງາມພີ່ນ້ອງ. ຊິຈ້າງໃຫ້ເຂົາມາຕັດໃຫ້ກ່ອນບໍ່ ຫຍ້າມັນຮົກແທ້ວະ ຕັດບໍ່ໄຫວ. ດຽວເຮົາຈັ່ງ ອັນ ຕອນນີ້ກຳລັງເລີ່ມງາມຂຶ້ນ. ນັກຝັ່ງນີ້ຈະເປັນຫຍັງບໍ່ຄ່ອຍງາມ ມື້ນີ້ກໍງາມກໍງາມບໍ່ສະເໝີ ປີໃດເດຈັ່ງຊິສະເໝີກັນເດ. ອັນນີ້ຕົ້ນຊາດັດ ນີ້ຫຼັງຈາກທີ່ເຮົາໂລຍກໍໃສ່ຍອດຂຶ້ນມາ ກ່ອນໜ້ານີ້ມັນຕາຍສຸດຕົ້ນເດ້ ໃຫຍ່. ມະມ່ວງແອັບເປິ້ນ ນີ້ກຳລັງເລີ່ມແຕກຍອດອີກແລ້ວ. ແອັບເປິ້ນສອງຕົ້ນ ປູກປະດັບໜ້າບ້ານໃຫ້ມັນງາມພີ່ນ້ອງ. ນີ້ມັນມີການປ່ຽນແປງເບິດໄດ໋ ຫຼັງຈາກທີ່ເຮົາໂລຍຜົງນະ ນີ້ ມັນຝົນຕົກຮຳເລີ່ມແຫ້ງນະ ສຳມາໂລຍໃໝ່ກໍຢ້ານມາກວນອີກ. ອອກຍອດໃຫຍ່ງາມ ຕົ້ນນີ້ກໍງາມນີ້ ຕົ້ນນີ້ກໍອອກຍອດງາມ ນີ້ເຫັນບໍ່? ມັນຊິບໍ່ມີອັນມະແລງກວນ. ຝົນທື່ນອອກມາອີກລອບໜຶ່ງກ່ອນ ຈັ່ງຊິເອົາຝຸ່ນມາ ເອົາຝຸ່ນມາໂຮຍໃຫ້ມັນງາມ. ບໍ່ມີຫຍ້າແລ້ວ ເຮົາເອົານີ້ອ້ອມ ເຫັນບໍ່? ນີ້ກໍຊິຈ້າງເຂົາມາຕັດກ່ອນ ລອບນີ້ ລອບໜ້າເຮົາຈັ່ງຕັດເອງເນາະ. ມັນຈາກຕົ້ນໃຫຍ່ແດ່ ມັນຮົກແດ່ ມັນນະພີ່ນ້ອງ. ຍອດໝາກພ້າວຂ້ອຍນະ ຫຼັງຈາກການປ່ຽນແປງ ຫຼັງຈາກທີ່ເຮົາໂຮຍໄອ້ຜົງນັ້ນນະ ເຫັນບໍ່? ງາມຂະໜາດ. ຊິມີການປ່ຽນແປງສຸດຕົ້ນ ຕົ້ນນີ້ກຳລັງອອກຍອດໃຫຍ່ຄືກັນ. ນີ້ຕົ້ນໝາກໄຜ່ນະ ບໍ່ໃຫຍ່ຕາຍຈັກເທື່ອ ມັນບໍ່ໃກ້ນ້ຳ. ຕົ້ນໝາກພ້າວຕົ້ນນີ້ກໍຍອດຄັກອີ່ຫຼີເດ້ພີ່ນ້ອງ ຂຶ້ນຍອດແບບ ຂຶ້ນຍອດຄັກອີ່ຫຼີ. ໂອ້ ຍອດງາມຄັກ ຕົ້ນໃຫຍ່ເລີຍ. ຈັກໜ່ອຍນ້ຳຂຶ້ນມາໃກ້ໆຮິມນີ້ ມັນແຮ່ງຊິໃຫຍ່ໄວແລ້ວນີ້ ມັນໄດ້ນ້ຳ. ຍອດນີ້ມາຊັດ ຫຼັງຈາກທີ່ເຮົາໂຮຍຜົງອັນນີ້ເດ້ພີ່ນ້ອງ ໄດ້ຜົນຫຼັງຈາກທີ່ໂຮຍຜົງອັນກັນມະແລງໄດ້ ເຫັນບໍ່ນີ້? ກະລະຊັດເປັນຕົ້ນໃຫຍ່. ຕົ້ນນີ້ລະຊິໃຫຍ່ກ່ອນໝູ່ ງົວກັດປາຍມັນ ແຕ່ຕ້ອງຈ້າງໃຫ້ເຂົາມາຕັດຫຍ້າໃຫ້ມັນແປນ ໃຫ້ຕົ້ນໄມ້ຊັດ. ອັນນີ້ກໍເພິ່ງຈະອອກດອກຈ້າ ຈົນຫົດຈຸລິນຊີຈັ່ງອອກດອກ. ເບິ່ງແດ່ ຜົນຈາກການຫົດຈຸລິນຊີພີ່ນ້ອງ ອອກດອກເຕັມ. ແລ້ວກໍບໍ່ໄດ້ ບໍ່ໄດ້ມາຍຶງເບິ່ງທໍ່ນະ ວ່າ ຈັກວ່າຈົມຂີ້ຕົມນ້ຳຢູ່ກໍບໍ່ຈັກ. ນີ້ ຕົ້ນໝາກມ່ວງມັນໄດ້ກິນຈຸລິນຊີກໍເລີ່ມອອກດອກແລ້ວພີ່ນ້ອງ. ອັນນີ້ກະໄດ້ຜົນຫຼັງຈາກທີ່ເຮົາ ອັນນີ້ໄດ້ນີ້ນະ ໂຮຍຜົງນີ້ນະ. ອັນນີ້ກະ ຕົ້ນມັນໃຫຍ່ມາກ ມັນກໍບໍ່ຄ່ອຍອັນນີ້ຢູ່ພີ່ນ້ອງ. ນ້ຳກໍມີຄວາມຮູ້ສຶກວ່ານ້ຳຫຼາຍຂຶ້ນກວ່າເກົ່າຢູ່ເດ້ ກຳລັງແຕກຍອດ. ການປ່ຽນແປງຫຼັງໂຮຍອັນນີ້ ມ່ວງຕົ້ນນີ້ກໍກຳລັງເລີ່ມໃຫຍ່. ປີໜ້າກໍຊິເປັນຕົ້ນໃຫຍ່ແລ້ວ ຕົ້ນໝາກມ່ວງ. ຂ່າຂ້ອຍກໍກຳລັງແຕກຍອດ ນີ້ເດ້ ຄືນເລີຍ ຈາກຜົງໂຮຍ. ມະມ່ວງເກັບໄປກິນນຳພີ່ນ້ອງເອີຍ ກໍຍັງດົກຢູ່ ໝາກໃຫຍ່ໆ ແກ້ມແດງອຸຕຸງຕ່ອງຢູ່ ສຸກແລ້ວ. ປະມານນີ້ແຫຼະຈ້າ ແຕ່ຕົ້ນມ່ວງຕົ້ນນີ້ໃຫຍ່ໄວອີ່ຫຼີນີ້ ແຕ່ຫາກໍອອກດອກ ໃສ່ຈຸລິນຊີຈັ່ງໄດ້ອອກ. ພາຊົມນີ້ແຫຼະພີ່ນ້ອງ ການປ່ຽນແປງ. ສ່ວນກອໜໍ່ໄມ້ກໍອອກໜໍ່ແທ້ອອກໜໍ່ວ່າ ຂຸດໄປຂາຍເມື່ອວານນີ້ ນີ້ ຂຸດໄປຂາຍເມື່ອວານນີ້ ເບິ່ງແດ່ ເປັນຊ້ອນກັນຢູ່ໃດ໋ ໜໍ່ມັນນະ. ອັນນີ້ກໍໜໍ່ໄມ້ ຊ້ອນກັນຢູ່ພີ່ນ້ອງເອີຍ ສ່ຳຊິກິນມັນນີ້ນະ. ຄວາມຊື້ນມັນເຖິງເລີຍເດ້ນີ້ ຄວາມຊື້ນເຖິງເລີຍນີ້ ຄວາມຊື້ນເຖິງແລ້ວນີ້ ອີກສອງມື້ ອີກ ຄັນຝົນບໍ່ຕົກຈັກສອງສາມມື້ແລ້ວມັນເອົ້ານີ້ ເຫັດເຟືອງນີ້ສ່ຳຊິກິນພີ່ນ້ອງຈ້າ. ເບິ່ງແດ່ ໜໍ່ໄມ້ນະ ນີ້ ຂຶ້ນລຳນີ້ ປະມັນຂຶ້ນລຳນີ້ກໍລຳໃຫຍ່ເຕີບ. ໜໍ່ໄມ້ນະພີ່ນ້ອງ ສ່ຳຊິກິນ ບໍ່ໄດ້ໃຫ້ເວົ້າ. ຄວາມຊື້ນເຖິງແລ້ວ ໜໍ່ໄມ້ກໍມີແຕ່ໜໍ່ໃຫຍ່ໆ. ເຫັດເຟືອງມັນເນົ່າລົງໄປນີ້ກໍເປັນເນົ່າເນາະ. ຈັກໜ້ອຍນີ້ເຫັດເຟືອງມັນຊິອອກຫຼາຍບັດນີ້. ຄັນມັນອັນນີ້ ແດດຈັກສອງມື້ແລ້ວມັນເອົ້າ ເຫັດເຟືອງຊິອອກຫຼາຍພີ່ນ້ອງ. ພາເບິ່ງການປ່ຽນແປງໜໍ່ໄມ້ເຮົາ. ໜ້າຝົນນີ້ຢ້ານກິນບໍ່ທັນຢູ່ພຸ້ນ. ປາຂຶ້ນລຳ ຊິໄດ້ຕັດແຕ່ບັດນີ້ ເພາະວ່າໜໍ່ໄມ້ນີ້ນະ ໃບເພິ່ນໜາ ເວລາຝົນມາແລ້ວເອັນລົງມາເບິດ ໃບມັນໜາ. ນີ້ກໍນ້ອຍ ຕົວນີ້ກໍອອກໜໍ່ແລ້ວນີ້ ສອງໜໍ່. ຕົວກໍໃຫຍ່ນີ້ຍັງຊິອອກຄັກເດ້ນີ້. ອັນນີ້ກໍສອງໜໍ່ຕິດກັນ ໜໍ່ບັກໃຫຍ່. ນີ້ສອງໜໍ່ຕິດກັນ ສ່ຳຊິກິນພີ່ນ້ອງເອີຍ. ວ່າຊິເຮັດຈຸລິນຊີເພີ່ມອີກຢູ່ນີ້ ພວກທີ່ຂວດເປົ່າວ່າງນີ້ ເຮັດກອງໄວ້ນີ້ແຫຼະ ຍາມໃຊ້ກໍໃຊ້ໂລດ. ສ່ວນມາເບິ່ງໝາກຫຸ່ງຄວາມດົກ ອີກ 2 ເດືອນ ເກັບກິນນຳບໍ່ທັນ. ຂະໜາດຕອນປີທີ່ແລ້ວມີແຄ່ຍອດດຽວເດ້ພີ່ນ້ອງ ຍັງໄດ້ເກັບຂາຍເທື່ອລະເປັນສອບ. ນັ້ນແຫຼະ ຍອດມັນອອກມານະ ຜົນຂອງການຫົດຈຸລິນຊີໄດ໋ນີ້ນະ. ເບິ່ງແດ່ນີ້ ນີ້ເຫັນບໍ່? ໜຶ່ງ ສອງ ສາມໝາກຕໍ່ຂວັນ ສາມໝາກຕໍ່ຂວັນ. ພໍຂຶ້ນມາເທິງນີ້ແຮ່ງກະສີ່ໝາກຕໍ່ຂວັນ. ຄວາມດົກມັນນະ ດົກສູ່ຍອດ. ເອົາໄວ້ທັງເບິດ ໜຶ່ງ ສອງ ສີ່ ຫ້າຍອດ ເອົາໄວ້ຂີກພໍດີເລີຍນ້ອງ ຫ້າຍອດພຸ້ນ. ຍອດເທິງນະກະອອກດອກດົກໆ. ສະຫຼາດເອົາພີ່ນ້ອງ ຈາກຕົ້ນໜຶ່ງກາຍເປັນສີ່ຕົ້ນ ແຖມດົກພ້ອມ. ສ່ຳຊິກິນຂ້ອຍນະ ໝາກຫຸ່ງນະພີ່ນ້ອງ. ມື້ນີ້ຈະສະອອນຍອດມັນບໍ່? ຜົນຂອງການເຮັດຈຸລິນຊີ. ອີກຈັກປະມານເດືອນໜຶ່ງສອງເດືອນ ເຮົາມາເບິ່ງນຳກັນເນາະ. ເຮົາຊິມາສະອອນໝາກຫຸ່ງດົກນຳກັນ ມັນກະຊິແບບດົກງູນຢູ່ແລ້ວເນາະ. ໂອ້ຍ ຜັກອີເລີດຂ້ອຍກໍບໍ່ໄດ້ອຶດໂຕນີ້ນະ ໄດ້ກິນເບິດ. ມານີ້ ໃນໝາກຫຸ່ງນະພີ່ນ້ອງ ມັນອອກເປັນກ້ານຍາວດອກມັນນະ. ໂຕນີ້ກຳລັງສັດຂຶ້ນ ເພາະວ່າມັນບໍ່ໄດ້ຮົ່ມ ມັນເລີຍສັດຍາວ. ຊິຝາກບັນຍາກາດໄວ້ສ່ຳນີ້ນະພີ່ນ້ອງ ພາຊົມສວນ. ຝາກບັນຍາກາດໄວ້ສ່ຳນີ້ເດີ. ຂອບຄຸນທຸກຄົນທີ່ຕິດຕາມພະລາເດີຈ້າ. ນ້ຳໜອງກໍມີການປ່ຽນແປງຢູ່ໃດ໋ ຝົນຕົກສອງເທື່ອກໍມີແຮງຢູ່. ຕອນແລກຢ້ານມັນແຫ້ງ ຢ້ານແຫ້ງແລ້ວເນາະ ເພາະເຮົາລ້ຽງປາບັກຫຼາຍໆ. ນີ້ ອັນນີ້ຕົ້ນດອກໄມ້ກຳລັງຂຽວ. ສະບາຍດີເດີພີ່ນ້ອງ ພາຊົມຮອບບ້ານ. ເຮືອນກໍບໍ່ໄດ້ຖູຊ້ຳ ຝົນຕົກມື້ຄືນນີ້ເປື້ອນ ນາງຍ່າງເລາະຢູ່.